天天努力练习汉语更好了. ດຸໝັ່ນຝຶກຊ້ອມແລ້ວພາສາຈີນຂອງເຈົ້າຈະດີຂຶ້ນ. ສະບາຍດີທຸກຄົນ, ມື້ນີ້ມາພົບກັບຂ້າພະເຈົ້າອີກແລ້ວ ເຊີນຄຸນ. ໃນມື້ນີ້ເຮົາຈະມາຮຽນກ່ຽວກັບຄຳວ່າ 这儿那儿哪儿 ເຊິ່ງສາມຄຳນີ້ມີຄວາມໝາຍຄື 这儿 ແປວ່ານີ້, 那儿 ແປວ່ານັ້ນ, 哪儿 ແປວ່າອັນໃດ. ແລະ ນອກຈາກນີ້ເຮົາຈະມາຮຽນຮູ້ກ່ຽວກັບການຂະຫຍາຍຂອງຄຳ 这儿那儿哪儿 ເນາະ. ໂອເຄ ມາເບິ່ງຄຳວ່າ 这儿. 这是什么？这是什么？ ນີ້ແມ່ນຫຍັງ? 这儿 ນີ້, 是 ແມ່ນ, 什么 ຫຍັງ. 这是英文书. ນີ້ແມ່ນປຶ້ມພາສາອັງກິດ. 这是英文书. ນີ້ແມ່ນປຶ້ມພາສາອັງກິດ. 这是 ແປວ່ານີ້ແມ່ນ, 英文 ພາສາອັງກິດ, 书 ແປວ່າປຶ້ມ. ມາເບິ່ງຄຳວ່າ 那儿. 那是什么？那是什么？ ນັ້ນແມ່ນຫຍັງ? 那 ນັ້ນ, 是 ແມ່ນ, 什么 ຫຍັງ. 那是什么？那是书包。那是书包. ນັ້ນແມ່ນຖົງປຶ້ມ. ມາເບິ່ງຄຳວ່າ 哪儿. 你是哪国人？你是哪国人？ 你 ເຈົ້າ, 是 ແມ່ນ, 哪儿 ບ່ອນໃດເນາະ, 国人 国 ແປວ່າປະເທດ, 人 ຄົນ. ເຈົ້າເປັນຄົນປະເທດໃດ? 你是哪国人？我是老挝人. ຂ້ອຍແມ່ນຄົນລາວ. 我是老挝人. ໃນພາສາຈີນ ຄຳວ່າ 这儿 ມັກຈະຕາມດ້ວຍບາງສິ່ງບາງຢ່າງ ຫຼືວ່າບາງຄົນມາຕາມຫຼັງຂອງ 这儿. ຕົວຢ່າງວ່າ 这个人，这个人，那个人，哪个人。这个人 ແປວ່າຄົນນີ້. 那个人 ແປວ່າຄົນນັ້ນ, 哪个人 ຄົນໃດ. 个 ເປັນຄຳບອກຈຳນວນສຳລັບຄົນ ຫຼືວ່າວັດຖຸສິ່ງຂອງກໍໄດ້ເນາະ. 这本书，这本书 ປຶ້ມຫົວນີ້. 那本书 ປຶ້ມຫົວນັ້ນ. 哪本书 ປຶ້ມຫົວໃດ. 本 ເປັນຄຳບອກຈຳນວນຂອງປຶ້ມ ຈະຢູ່ທາງໜ້າຂອງ 书 ນະ. 这只狗 ໝາໂຕນີ້. 那只狗 ໝາໂຕນັ້ນ. 哪只狗 ໝາໂຕໃດ. 哪只狗 ໝາໂຕໃດ. 只 ເປັນຄຳບອກຈຳນວນສຳລັບສັດເນາະ, ຈຳນວນສັດ ຫຼືວ່າຖ້າເຮົາຕ້ອງການຂະຫຍາຍ ປ່ຽນຈາກ 这儿那儿哪儿 ມາເປັນຈຳນວນຫຼາຍ, ເຮົາກໍຕື່ມຄຳວ່າ 些 ໃສ່ທາງຫຼັງຂອງ 这儿那儿哪儿. ຍົກຕົວຢ່າງວ່າ 这些 ແປວ່າເຫຼົ່ານີ້, 这些人 ຄົນເຫຼົ່ານີ້, 这些书 ປຶ້ມເຫຼົ່ານີ້, 那些 ແປວ່າເຫຼົ່ານັ້ນ, 那些人 ຄົນເຫຼົ່ານັ້ນ, 那些书 ປຶ້ມເຫຼົ່ານັ້ນ. ມາເບິ່ງຄຳວ່າ 哪些 ອັນໃດເນາະ, 哪些人 ກຸ່ມຄົນໃດ, 哪些书ກຸ້ມປຶ້ມຫົວໄດ້ເນາະ. ນອກຈາກນີ້ ເຮົາຍັງສາມາດຕື່ມຄຳວ່າ ຫຼີ ມາໃສ່ທາງຫຼັງຂອງ ເຈີ ໜ້າ ໜາ ເຊິ່ງຈະໄດ້ຄວາມໝາຍດັ່ງນີ້ ເຈີຫຼີ ແປວ່າທີ່ນີ້. ເຈີຫຼີ ໜ້າຫຼີ ແປວ່າທີ່ນັ້ນ. ໜ້າຫຼີ ທີ່ນັ້ນ. ໜາຫຼີ ຢູ່ໃສເນາະ ບ່ອນໃດ. ໜາຫຼີ ໜາຫຼີ. ແຕ່ທັງສາມຄຳນີ້ເນາະ ທີ່ມີຄຳວ່າຫຼີມາຢູ່ທາງຫຼັງ ຈະເປັນພາສາຂອງຄົນຈີນທາງພາກເໜືອເນາະ ໃຈ້ເປຟັງເນາະ ຢູ່ທາງພາກເໜືອ. ແຕ່ປົກກະຕິຄົນຈີນສ່ວນໃຫຍ່ເຂົາເຈົ້າຈະນຳໃຊ້ຄຳວ່າ ເຈີ ໜ້າ ໜາ ເຊິ່ງຈະອອກສຽງຕົວ R ຢູ່ທາງທ້າຍເນາະ ເຮັດໃຫ້ການອ່ານເປັນ ເຈີ ໜ້າ ໜາ ເຊິ່ງຄວາມໝາຍກໍຄື ເຈີຫຼີ ໜ້າຫຼີ ໜາຫຼີ ຄືກັນເນາະ ຕ່າງແຕ່ວ່າ ໜາຫຼີ ເຈີຫຼີ ເປັນຄຳສັບທີ່ນິຍົມໃຊ້ທາງຕອນເໜືອຂອງຈີນ. ສ່ວນວ່າ ເຈີ ໜ້າ ໜາ ຈະເປັນພາສາກາງ ຫຼືວ່າໃຊ້ໝົດທົ່ວປະເທດເນາະ. ຍົກຕົວຢ່າງວ່າ 我的书包在这儿 ເນາະ ປຶ້ມຂອງຂ້ອຍຢູ່ບ່ອນນີ້ ຫຼືວ່າ 我的书包在这里 ຄວາມໝາຍກໍຄືກັນເນາະ. 你的书包在哪儿 ຫຼືວ່າ 你的书包在哪里 ແປວ່າປຶ້ມຂອງເຈົ້າຢູ່ໃສ. 谢谢你们 ຂອບໃຈເນາະ. ສຳລັບມື້ນີ້ຂໍກ່າວຄຳວ່າ 再见 ລາກ່ອນ.